ສະບາຍດີພີ່ນ້ອງ, ມື້ນີ້ເຮົາຈະມາອ່ານພະຄຳຂອງພະເຈົ້າໃນມັດທາຍບົດທີ 25 ຂໍ້ທີ 31 ຫາຂໍ້ທີ 46. ຢາກໃຫ້ພີ່ນ້ອງທີ່ຈະຕຶກຕອງຢູ່ໃນຊີວິດຂອງເຮົາວ່າ ຫຼາຍຄັ້ງເຮົາຄິດວ່າເປັນຜູ້ເຊື່ອ, ແຕ່ການກະທຳຂອງເຮົາມັນກົງກັນຂ້າມໃນພະຄຳຂອງພະເຈົ້າ. ສະນັ້ນຢາກໃຫ້ພີ່ນ້ອງທີ່ຈະສະຫງົບຈິດໃຈ ແລ້ວມາຟັງພະຄຳນີ້ນຳກັນ. ເມື່ອບຸດມະນຸດສະເດັດມາໃນສະຫງ່າລາສີ ພ້ອມດ້ວຍຝູງເທວະດາຂອງພະອົງນັ້ນ, ເພິ່ນຈະນັ່ງເທິງບັນລັງອັນຮຸ່ງເຮືອງຂອງພະອົງ. ບັນດາປະຊາຊົນທຸກຊົນຊາດຈະຖືກນຳມາໂຮມກັນຢູ່ຕໍ່ໜ້າພະອົງ, ແລ້ວພະອົງຈະແຍກພວກເຂົາອອກຈາກກັນ ເໝືອນກັບຄົນລ້ຽງສັດແຍກຝູງແກະອອກຈາກຝູງແບ້. ພະອົງຈະຈັດໃຫ້ຝູງແກະຢູ່ເບື້ອງຂວາຂອງພະອົງ, ແຕ່ຝູງແບ້ນັ້ນຈະຈັດໃຫ້ຢູ່ເບື້ອງຊ້າຍ. ແລ້ວຈອມກະສັດກໍຈະກ່າວແກ່ບັນດາຜູ້ທີ່ຢູ່ເບື້ອງຂວາຂອງພະອົງວ່າ, ມາເຖີດ, ພວກເຈົ້າຜູ້ທີ່ໄດ້ຮັບພະພອນຈາກພະບິດາເຈົ້າຂອງເຮົາ, ຈົ່ງມາຮັບເອົາລາຊະອານາຈັກ ຊຶ່ງໄດ້ຖືກຈັດຕຽມໄວ້ສຳລັບພວກເຈົ້າຕັ້ງແຕ່ຕົ້ນເດີມສ້າງໂລກ. ເພາະເມື່ອເຮົາຫິວນ້ຳ, ຫິວເຂົ້າ, ພວກເຈົ້າກໍໃຫ້ເຮົາກິນ. ເມື່ອເຮົາຫິວນ້ຳ, ພວກເຈົ້າກໍເອົາໃຫ້ເຮົາດື່ມ. ເຮົາເປັນແຂກບ້ານ, ພວກເຈົ້າໄດ້ຕ້ອນຮັບເຮົາເອົາໄວ້. ເຮົາເປືອຍກາຍ, ພວກເຈົ້າກໍເອົາເຄື່ອງໃຫ້ເຮົານຸ່ງຫົ່ມ. ເຮົາເຈັບປ່ວຍ, ພວກເຈົ້າກໍໄດ້ມາເບິ່ງແຍງເຮົາ. ເຮົາຢູ່ໃນຄຸກ, ພວກເຈົ້າກໍໄດ້ມາຢ້ຽມຢາມເຮົາ. ແລ້ວຝ່າຍພວກຜູ້ຊອບທຳກໍຈະຕອບພະອົງວ່າ, ພະອົງເຈົ້າເອີຍ, ເມື່ອໃດພວກຂ້ານ້ອຍເຫັນພະອົງຫິວເຂົ້າ ແລະ ເອົາເຂົ້າໃຫ້ພະອົງກິນ, ແລະ ເຫັນພະອົງຫິວນ້ຳ ແລະ ເອົານ້ຳໃຫ້ພະອົງດື່ມ? ເມື່ອໃດພວກຂ້ານ້ອຍເຫັນພະອົງເປັນແຂກບ້ານ ແລະ ຮັບຕ້ອນພະອົງໄວ້, ຫຼື ເຫັນພະອົງເປືອຍກາຍ ແລະ ເອົາເຄື່ອງໃຫ້ພະອົງນຸ່ງຫົ່ມ? ເມື່ອໃດພວກຂ້ານ້ອຍເຫັນພະອົງເຈັບປ່ວຍ ຫຼື ຢູ່ໃນຄຸກ ແລະ ໄປຢ້ຽມຢາມພະອົງ? ຈອມກະສັດຈະຕອບວ່າ, ເຮົາບອກພວກເຈົ້າຕາມຄວາມຈິງ, ເມື່ອພວກເຈົ້າໄດ້ເຮັດສິ່ງເຫຼົ່ານີ້ແກ່ຜູ້ທີ່ຕ່ຳຕ້ອຍທີ່ສຸດຄົນໜຶ່ງໃນພວກພີ່ນ້ອງເຫຼົ່ານີ້ຂອງເຮົາ, ພວກເຈົ້າກໍໄດ້ເຮັດແກ່ເຮົາເໝືອນກັນ. ເມື່ອນັ້ນພະອົງກໍຈະກ່າວຕໍ່ບັນດາຜູ້ທີ່ຢູ່ເບື້ອງຊ້າຍວ່າ, ຫຍັບອອກໄປໃຫ້ຫ່າງຈາກເຮົາ, ພວກສູຜູ້ທີ່ຖືກສາບແຊ່ງເອີຍ. ລົງໄປໃນບຶງໄຟທີ່ໄໝ້ຢູ່ຕະຫຼອດໄປເປັນນິດ, ຊຶ່ງໄດ້ຖືກຈັດຕຽມໄວ້ສຳລັບມານຮ້າຍ ແລະ ບໍລິວານຂອງມັນ. ເມື່ອເຮົາຫິວເຂົ້າ, ພວກສູບໍ່ໄດ້ເອົາໃຫ້ເຮົາກິນ. ເມື່ອເຮົາຫິວນ້ຳ, ພວກສູບໍ່ໄດ້ເອົາໃຫ້ເຮົາດື່ມ. ເມື່ອເຮົາເປັນແຂກບ້ານ, ພວກສູບໍ່ໄດ້ຮັບຕ້ອນເຮົາໄວ້. ເມື່ອເຮົາເປືອຍກາຍ, ພວກສູບໍ່ໄດ້ເອົາເຄື່ອງໃຫ້ເຮົານຸ່ງຫົ່ມ. ເມື່ອເຮົາເຈັບປ່ວຍ ແລະ ຢູ່ໃນຄຸກ, ພວກສູບໍ່ໄດ້ມາຢ້ຽມຢາມເຮົາ. ແລ້ວພວກເຂົາກໍຈະຕອບພະອົງວ່າ, ພະອົງເຈົ້າເອີຍ, ເມື່ອໃດພວກຂ້ານ້ອຍເຫັນພະອົງຫິວເຂົ້າ ຫຼື ຫິວນ້ຳ ຫຼື ເປັນແຂກບ້ານ ຫຼື ເປືອຍກາຍ ຫຼື ເຈັບປ່ວຍ ຫຼື ຢູ່ໃນຄຸກ ແລະ ພວກຂ້ານ້ອຍບໍ່ໄດ້ບົວລະບັດພະອົງ? ຈອມກະສັດຈະຕອບພວກເຂົາວ່າ, ເຮົາບອກພວກສູຕາມຄວາມຈິງ, ເມື່ອພວກສູບໍ່ໄດ້ເຮັດສິ່ງເຫຼົ່ານັ້ນແກ່ຜູ້ໜຶ່ງໃນບັນດາຜູ້ທີ່ຕ່ຳຕ້ອຍທີ່ສຸດພວກນີ້, ພວກສູກໍບໍ່ໄດ້ເຮັດແກ່ເຮົາເໝືອນກັນ. ແລ້ວພວກເຫຼົ່ານີ້ຈະຖືກສົ່ງໄປສູ່ການລົງໂທດອັນຕະຫຼອດໄປເປັນນິດ, ແຕ່ພວກຊອບທຳຈະເຂົ້າສູ່ຊີວິດນິລັນດອນ. ນິລັນ.